ພະຍາກອນອາກາດປະຈຳວັນທີ 18 19 20 ເມສາ 2026. ປະເທດລາວນີ້ຕົກຢູ່ພາຍໃຕ້ຄວາມກົດດັນຕ່ຳຂອງອາກາດຮ້ອນໃນລະດັບປານກາງ ບວກກັບກະແສລົມຕາເວັນຕົກພັດຜ່ານ ເຮັດໃຫ້ສະພາບອາກາດໂດຍລວມນີ້ມີຮ້ອນ ແລະກໍຈະມີຝົນຕົກຢູ່ຫຼາຍພື້ນທີ່. ພາກເໜືອນີ້ອຸນຫະພູມສູງສຸດຢູ່ທີ່ 35 ອົງສາ, ສ່ວນພາກໃຕ້ນີ້ອຸນຫະພູມສູງສຸດຢູ່ທີ່ 36 ອົງສາ, ພາກກາງ ແລະກໍພາກໃຕ້ເນາະຢູ່ທີ່ 36 ອົງສາ. ມາເບິ່ງຝົນຕົກນີ້ ວັນທີ 18 ນີ້ຕົກໃນຊ່ວງບ່າຍຫາຄ່ຳ ຢູ່ຫຼາຍພື້ນທີ່ຈະມີຟ້າເຫຼື້ອມຟ້າຮ້ອງ ແລ້ວກໍລົມ. ຢູ່ພາກເໜືອນີ້ຢູ່ທາງແຂວງຫົວພັນ, ຊຽງຂວາງ, ໄຊສົມບູນ. ສ່ວນພາກກາງນີ້ຢູ່ບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ. ພາກໃຕ້ນີ້ ສາລະວັນ, ເຊກອງ ແລະກໍອັດຕະປື ຕົກຢູ່ຫຼາຍພື້ນທີ່. ວັນທີ 19 ນີ້ ຢູ່ທາງພາກເໜືອນີ້ຝົນຈະຕົກຢູ່ຫົວພັນ, ຊຽງຂວາງ. ພາກກາງນີ້ຈະມີໄຊສົມບູນ, ນະຄອນຫຼວງ, ແຂວງວຽງຈັນ ແລະກໍພາກເໜືອນີ້ກໍຍັງມີໄຊຍະບູລີ, ຫຼວງພະບາງ, ຜົ້ງສາລີ, ຫຼວງນ້ຳທາ, ອຸດົມໄຊ. ລົງມາທາງພາກກາງນີ້ຈະມີບໍລິຄຳໄຊ, ຄຳມ່ວນ, ສະຫວັນນະເຂດ. ສີ່ແຂວງພາກໃຕ້ນີ້ກໍຈະມີສາລະວັນ, ເຊກອງ, ຝົນຈະຕົກແຮງຢູ່ເຊກອງ, ອັດຕະປື ແລ້ວກໍຈຳປາສັກ. ວັນທີ 20 ນີ້ຝົນກໍຈະຕົກກະຈາຍຢູ່ທົ່ວທຸກພາກເຊັ່ນດຽວກັນ. ທາງພາກເໜືອກໍຈະມີຫຼາຍແຂວງ ເປັນຕົ້ນ ຫົວພັນ, ຊຽງຂວາງ, ຫຼວງພະບາງ, ຫຼວງນ້ຳທາ, ອຸດົມໄຊ. ພາກກາງນີ້ກໍຈະມີວຽງຈັນ, ນະຄອນຫຼວງ, ບໍລິຄຳໄຊ, ຄຳມ່ວນ. ພາກໃຕ້ນີ້ກໍຈະມີສາລະວັນ, ເຊກອງ, ອັດຕະປື, ຈຳປາສັກ. ສຳລັບຝົນນີ້ຈະອັບເດດໃຫ້ເປັນມື້ເປັນມື້ໃນຊ່ວງເຊົ້າ ແລະກໍຊ່ວງທ່ຽງ. ມາເບິ່ງຄຸນນະພາບອາກາດນີ້ ໂດຍສະເພາະແມ່ນ PM 2.5 ນີ້ຍັງສູງຢູ່ທຸກໆພາກ. ທົ່ວປະເທດລາວນີ້ຍັງຢູ່ໃນລະດັບສູງ, ໂດຍສະເພາະແມ່ນຢູ່ທາງພາກເໜືອ. ພາກເໜືອນີ້